ະບາຍດີທຸກຄົນ, ພົບກັບຂ້າພະເຈົ້າອີກແລ້ວເນາະ ກັບປັອກກີ້ເດີ້. ເຊິ່ງວ່າມື້ນີ້ເຮົາຈະມາຮຽນກ່ຽວກັບຄຳ pronoun ຫຼືວ່າພາສາລາວເອີ້ນວ່າຄຳແທນນາມນັ້ນເອງ. ຄຳແທນນາມເປັນຄຳແນວໃດເນາະ? ຄວາມໝາຍກໍຕົງໂຕເລີຍ, ຄຳແທນນາມໝາຍເຖິງຄຳທີ່ໃຊ້ແທນຄຳນາມເນາະ. ດັ່ງທີ່ເຮົາຮູ້ວ່າຄຳນາມຄືຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸ ຫຼືວ່າສິ່ງຂອງ ຫຼືວ່າສະຖານທີ່ຕ່າງໆເນາະ. ດັ່ງນັ້ນ ຄຳແທນນາມກໍຄືຄຳທີ່ມາແທນຊື່ຂອງຄົນ, ສັດ, ວັດຖຸ, ສິ່ງຂອງນັ້ນເອງ. ຕົວຢ່າງ ປັອກກີ້ໄປຕະຫຼາດ, ປັອກກີ້ໄດ້ເຈີກັບໝູ່, ໝູ່ຂອງປັອກກີ້ຊື່ວ່າວັນ. ປັອກກີ້ ແລະ ວັນໄດ້ທັກທາຍສະບາຍດີ. ຫຼັງຈາກນັ້ນ ປັອກກີ້ ແລະ ວັນໄດ້ໄປກິນເຂົ້ານຳກັນ. ຮູ້ສຶກວ່າມັນຊ້ຳຊາກບໍ່? ມີປັອກກີ້ຫຼາຍ, ມີຊື່ວັນຫຼາຍ. ດັ່ງນັ້ນຈຶ່ງມີຄຳແທນນາມເຂົ້າມາ ເພື່ອວ່າໃຫ້ປະໂຫຍກນີ້ມັນຮູ້ສຶກລື່ນຫູ, ບໍ່ຊ້ຳຊາກຈຳເຈເນາະ. ຖ້າເຮົາປ່ຽນມາເປັນຄຳແທນນາມ ເຊັ່ນວ່າ ປັອກກີ້ລາວໄດ້ໄປຕະຫຼາດ, ລາວໄດ້ເຈີກັບໝູ່, ໝູ່ຂອງລາວຊື່ວັນ, ພວກເຂົາໄດ້ທັກທາຍສະບາຍດີ ແລະ ພວກເຂົາກໍໄດ້ໄປກິນເຂົ້ານຳກັນ. ຟັງແລ້ວປະໂຫຍກມັນຮູ້ສຶກລື່ນຫູກວ່າເລື່ອງທຳອິດແມ່ນບໍ່? ນັ້ນແຫຼະຄືຄຳແທນນາມ. ເຊິ່ງຄຳແທນນາມໃນພາສາອັງກິດຈະມີຄຳວ່າ I, we, you, he, she, it, they, who, this ຄຳພວກນີ້ເປັນຕົ້ນເນາະ. ແລະ ໃນຄຳແທນນາມພາສາອັງກິດນີ້ ມັນຈະມີການແບ່ງອອກເປັນສອງພົດ ສາມບຸລຸດເນາະ. ພົດເປັນແນວໃດ? ຄືຄຳທີ່ເປັນເອກະພົດເນາະ ຄືຈຳນວນໜ້ອຍ ແລະ ພະຫູພົດເປັນຄຳທີ່ເປັນຈຳນວນຫຼາຍເນາະ. ພົດທີໜຶ່ງຄືເອກະພົດເນາະ ຈຳນວນໜ້ອຍ ຈະມີຄຳວ່າ I ເນາະ ທີ່ແປວ່າຂ້ອຍ, you ທີ່ແປວ່າເຈົ້າ, he ທີ່ແປວ່າລາວຜູ້ຊາຍ, she ທີ່ແປວ່າລາວຜູ້ຍິງເນາະ ແລະ it ທີ່ແປວ່າມັນ ແທນຊື່ຂອງສັດນັ້ນເອງ, ສັດ ຫຼືວ່າສິ່ງຂອງເນາະ ຫຼືວ່າສະຖານທີ່ຕ່າງໆ. ບາດນີ້ມາເບິ່ງພະຫູພົດ, ພະຫູພົດເປັນຈຳນວນຫຼາຍເນາະ, ຈະມີຄຳວ່າ we ເນາະ, we ທີ່ແປວ່າພວກເຮົາ, you ທີ່ແປວ່າພວກເຈົ້າ ແລ້ວກະ they ທີ່ແປວ່າພວກເຂົາ. ພວກເຂົານີ້ອາດຈະເປັນຄົນ ຫຼືວ່າສັດ ສະຖານທີ່ອີ່ຫຍັງໄດ້ໝົດເລີຍເນາະ, ໃຊ້ຄຳວ່າພວກເຂົາໄດ້ໝົດເລີຍເນາະ. ບາດນີ້ເຮົາມາເບິ່ງເລື່ອງບຸລຸດ. ບຸລຸດທີໜຶ່ງຄືຄົນເວົ້າເນາະ, ມີຄຳວ່າຂ້ອຍ ຫຼືວ່າ we ບຸລຸດທີໜຶ່ງເນາະ. ສ່ວນວ່າບຸລຸດທີສອງເປັນອີກຄົນໜຶ່ງທີ່ເຮົາກຳລັງສົນທະນານຳ. ບຸລຸດທີໜຶ່ງສົນທະນາກັບບຸລຸດທີສອງກໍເປັນ you ເນາະ, you ທີ່ແປວ່າເຈົ້າ ຫຼືວ່າພວກເຈົ້າ ເປັນບຸລຸດທີສອງໝົດເລີຍ. ສ່ວນວ່າບຸລຸດທີສາມມີຄຳວ່າ he ທີ່ແປວ່າລາວຜູ້ຊາຍເນາະ, she ແປວ່າລາວຜູ້ຍິງ, it ທີ່ແປວ່າມັນ ແລ້ວກະ they ເນາະ ທີ່ແປວ່າພວກມັນ ຫຼືວ່າພວກເຂົາ. ເປັນຫຍັງ he, she, it ຈຶ່ງເປັນບຸລຸດທີສາມ? ເນື່ອງຈາກວ່າ ເວລາເຮົາສົນທະນາ ຈະມີການສົນທະນາລະຫວ່າງສອງຄົນ ຫຼືວ່າສອງກຸ່ມແມ່ນບໍ່? ມີຂ້ອຍກັບເຈົ້າສົນທະນາກັນ, ແຕ່ວ່າເຮົາໄດ້ກ່າວເຖິງບຸກຄົນທີສາມ ຄືລາວ, ຄືຂ້ອຍເວົ້າກັບເຈົ້າ ແຕ່ວ່າເປັນການເວົ້າເລື່ອງຂອງລາວພຸ້ນເນາະ, ດັ່ງນັ້ນມັນຈຶ່ງເປັນບຸລຸດທີສາມ. ເຊິ່ງວ່າລາຍລະອຽດໃນການໃຊ້ຕ່າງໆ ແມ່ນເຄີຍໄດ້ເຮັດວິດີໂອອອກມາແລ້ວເນາະ, ດຽວຈະແປະລິງໄວ້ໃຫ້. ສຳລັບ pronoun ຫຼືວ່າຄຳແທນນາມກໍມີພຽງເທົ່ານີ້. ຖ້າຄິດວ່າຄລິບວິດີໂອນີ້ມີປະໂຫຍດ ກໍຢ່າລືມກົດໄລ ແລະ Subscribe ຊ່ອງຂອງພວກເຮົາແດ່ເດີ້. ຂອບໃຈ. See you next video. Bye bye.